ມື້ກໍຢາກຍອງແດ່ເດີພໍ່ແມ່ພີ່ນ້ອງເອີຍ. ມາ ເອົາເລີ່ມ ເອົາໃໝ່ອີກ. ກາບສະບາຍດີເດີພໍ່ແມ່ພີ່ນ້ອງ FC ທັງໄທທັງລາວ. ມື້ນີ້ແມ່ນ້ອງພອຍກໍຢາກມາຂໍແກ້ຂ່າວເນາະ ເລື່ອງທີ່ວ່າ ທີ່ເພິ່ນບອກວ່າລົດຕູ້ຈັບເດັກນ້ອຍຢູ່ໃນບ້ານຈອກວາງ ທີ່ແມ່ນ້ອງພອຍລົງໄປນະ. ທີ່ຈິງແລ້ວນະ ມັນບໍ່ແມ່ນ ອາດຊິເປັນເລື່ອງຂອງຜູ້ເຖົ້າເວົ້າຕົວະເດັກນ້ອຍ ວ່າເຂົາເຈົ້າຊິຈັບເດັກນ້ອຍຢູ່ໃນຮ້ານຄ້າ ເວົ້າງ່າຍໆກໍໄດ້ໄປ. ແຕ່ບັດນີ້ບັງເອີນວ່າແມ່ນ້ອງພອຍກໍຍັງບໍ່ໄດ້ຟັງໜ້າຟັງຫຼັງ ແມ່ນ້ອງພອຍກໍຟ້າວເອົາລົງ. ແມ່ນ້ອງພອຍກໍມາຂໍກາບຂໍໂທດຂໍອະໄພ ແມ້ແຕ່ວ່າແມ່ນ້ອງພອຍບໍ່ໄດ້ຕັ້ງໃຈມາປັ່ນມາປ່ວນຜູ້ໃດດອກ ເພາະວ່າແມ່ນ້ອງພອຍກໍຄວາມຮູ້ເທົ່າບໍ່ເຖິງການເນາະ ບໍ່ຄິດວ່າມັນຊິເກີດຂຶ້ນກັບແມ່ນ້ອງພອຍ ເພາະວ່າແມ່ນ້ອງພອຍກໍບໍ່ໄດ້ໄຕ່ຕອງຂ່າວໃຫ້ມັນດີກ່ອນ ຈັ່ງຊິເອົາມາລົງ. ຈັ່ງໃດກໍແມ່ນ້ອງພອຍກໍກາບຂໍໂທດຂໍອະໄພເດີ. ເກືອບເຮັດໃຫ້ຮ້ານເພິ່ນເສຍຫາຍ ເວົ້າງ່າຍໆກໍດີ ເກືອບເຮັດໃຫ້ຄອບຄົວເພິ່ນເສຍຫາຍ. ຖ້າເກີດວ່າແມ່ນ້ອງພອຍເຮັດຫຍັງຜິດພາດປະການໃດ ກໍກາບຂໍໂທດຂໍອະໄພ ເພາະວ່າດ້ວຍຄວາມຮູ້ເທົ່າບໍ່ເຖິງການນຳແດ່ ແລ້ວກໍບໍ່ໄຕ່ຕອງໃຫ້ມັນດີກ່ອນ. ເພາະວ່າອີ່ແມ່ເພິ່ນເອົາເດັກນ້ອຍໄປຫຼິ້ນຢູ່ໃນຮົ່ມໄມ້ ບາດນີ້ແຫຼະ ຈູງແຂນຫຼານນັ້ນແລ່ນມາວ່າ ເຂົາເຈົ້າວ່າມີຄົນຢາກຈັບເດັກນ້ອຍຢູ່ຫັ້ນຢູ່ນີ້ນະ ເພິ່ນລະເວົ້າ ແມ່ນ້ອງພອຍກໍໄດ້ຍິນຈັ່ງຊັ້ນ ແລ້ວກໍເລີຍຟ້າວເອົາມາລົງ ມາເຕືອນພີ່ເຕືອນນ້ອງຈັ່ງຊີ້ນະ ດ້ວຍຄວາມຫວັງດີເນາະ. ແຕ່ບັດບັງເອີນ ບັດຄວາມຫວັງດີທີ່ເຈົ້າຂອງນະ ທີ່ບໍ່ທັນລະໄຕ່ຕອງຂ່າວໃຫ້ມັນລຽບຮ້ອຍກ່ອນ ເຈົ້າຂອງບັດຟ້າວເອົາມາລົງ ກໍຄວາມຜິດຢູ່ກັບແມ່ນ້ອງພອຍຜູ້ດຽວນີ້ລະ ບໍ່ແມ່ນຄວາມຜິດກັບຄົນອື່ນດອກນະ ເວົ້າງ່າຍໆກໍໄດ້. ແມ່ນ້ອງພອຍກໍເອົາມາຂໍບອກຂໍກ່າວ ຂໍໂທດພີ່ໂທດນ້ອງ ທີ່ແບບວ່າ ບັດໜ້າບັດໃນໃຫ້ໄຕ່ຕອງກ່ອນ. ແມ່ນ້ອງພອຍກໍຊິພະຍາຍາມໄຕ່ຕອງກ່ອນ ເຊັກລາຍລະອຽດກ່ອນ ກໍແມ່ນ້ອງພອຍຊິເອົາມາລົງ. ແມ່ນ້ອງພອຍກໍບໍ່ມີຫຍັງດອກ ແມ່ນ້ອງພອຍກໍກາບຂໍໂທດຂໍອະໄພ ເພາະວ່າແມ່ນ້ອງພອຍກໍບໍ່ຮູ້ຈິງ ແມ່ນ້ອງພອຍກໍເອົາມາລົງຫັ້ນນະ. ກໍກາບຂໍໂທດຂໍອະໄພທັງຮ້ານເພິ່ນ ແລ້ວກໍເຖິງຄອບຄົວເພິ່ນນຳ ແຕ່ວ່າແມ່ນ້ອງພອຍກໍບໍ່ນັ້ນດອກ ເພາະວ່າເພິ່ນກໍບໍ່ໄດ້ເວົ້າອີ່ຫຍັງໃຫ້ແມ່ນ້ອງພອຍຫຼາຍດອກ. ແຕ່ວ່າແມ່ນ້ອງພອຍກໍ ດ້ວຍຄວາມທີ່ເຈົ້າຂອງບໍ່ທັນຮູ້ອີ່ຫຍັງ ແມ່ນ້ອງພອຍກໍຟ້າວເອົາມາລົງກ່ອນຈັ່ງຊີ້ນະ. ແຕ່ວ່າຢ້ານທາງຄອບຄົວເພິ່ນເສຍຫາຍຈັ່ງຊີ້ນະ ແມ່ນ້ອງພອຍກໍຟ້າວເອົາມາລົງ ແລ້ວກໍມາຂໍໂທດເພິ່ນກ່ອນ ເພາະວ່າດ້ວຍທີ່ເພິ່ນກໍ ເອົາ ເວົ້າງ່າຍໆກໍ ເຮົາບໍ່ຮູ້ຫັ້ນແຫຼະ ແຕ່ເຮົາເອົາໄປລົງມົ້ວຊົ່ວຈັ່ງຊີ້ຫັ້ນນະ. ຈັ່ງໃດກໍຂໍໂທດນຳທາງເພິ່ນຫຼາຍໆເນາະ ແມ່ນ້ອງພອຍກໍບໍ່ໄດ້ຕັ້ງໃຈ ເພາະວ່າດ້ວຍຄວາມເປັນຫ່ວງຫັ້ນລະ ເພາະວ່າກໍຄິດວ່າ ໄປທາງນີ້ກໍລະວັງ ໄປທາງນັ້ນກໍລະວັງ ກໍຄິດວ່າມັນເກີດຂຶ້ນອີ່ຫຼີຫັ້ນນະ. ແມ່ນ້ອງພອຍກໍເລີຍຟ້າວເອົາມາລົງ ກໍຢາກໃຫ້ມັນ ຖ້າເກີດວ່າມັນເອົາອີ່ຫຼີ ກໍຢາກໃຫ້ມັນທັນເຫດການຈັ່ງຊີ້ນະ ຄວາມຮູ້ສຶກຂອງແມ່ນ້ອງພອຍນະ. ແຕ່ວ່າກໍເລື່ອງອື່ນ ແມ່ນ້ອງພອຍກໍບໍ່ໄດ້ຄິດທົບທວນຫັ້ນນະ ວ່າມັນຖືກຫຼືມັນຜິດ. ແຕ່ວ່າເລື່ອງອື່ນກໍ ຄັນມັນຜິດ ແມ່ນ້ອງພອຍກໍຂໍໂທດ ເພາະວ່າແມ່ນ້ອງພອຍກໍດ້ວຍຄວາມວ່າ ຖ້າເກີດຂຶ້ນອີ່ຫຼີ ກໍເກີດຂຶ້ນກັບລູກໃຜ ຄອບຄົວໃຜ ມັນກໍບໍ່ເປັນການດີເນາະ. ແມ່ນ້ອງພອຍກໍເປັນກະຕ່າຍຕື່ນຕູມເອງ. ບາດນີ້ສະຫຼຸບແລ້ວແມ່ນ້ອງພອຍນະເປັນຄົນຜິດພີ່ນ້ອງ ເພາະວ່າຈັ່ງໃດແມ່ນ້ອງພອຍກໍຂໍໂທດຂໍອະໄພຫຼາຍໆ ດ້ວຍຄວາມທີ່ເປັນຫ່ວງ ເພາະວ່າແມ່ນ້ອງພອຍກໍເປັນແມ່ລ້ຽງດ່ຽວເນາະ ແມ່ລ້ຽງລູກຜູ້ດຽວ ຄັນຊິເວົ້າງ່າຍໆກໍເປັນແມ່ຮ້າງແມ່ໝ້າຍ ລູກສາມ ຜົວບໍ່ມີ ກໍເລີຍໄດ້ເຫັນຂ່າວ ເຫັນຜູ້ນັ້ນກໍເວົ້າ ຜູ້ນີ້ກໍເວົ້າ ກໍດ້ວຍຄວາມເປັນຫ່ວງ ກໍເລີຍຟ້າວເອົາມາລົງຫັ້ນນະ. ຄັນເກີດວ່າມັນແມ່ນອີ່ຫຼີ ກໍຢາກຟ້າວ ຢາກໃຫ້ເຕືອນກັນໄວ້ຫຼາຍໆ ໃນສີ່ຄຸ້ມບ້ານ ຫ້າຄຸ້ມບ້ານ ເຕືອນພີ່ເຕືອນນ້ອງໄປຫຼາຍໆໝ່ອງ ຫຼາຍໆບ່ອນຈັ່ງຊີ້ນະ ຄວາມຮູ້ສຶກຂອງແມ່ນ້ອງພອຍນະ. ແຕ່ວ່າບາງຄັ້ງກໍຄືວ່າແຫຼະ ບາງຄັ້ງກໍຄົນເຮົາກໍໜ້າຊິມາບໍ່ໄຕ່ບໍ່ຕອງຫັ້ນນະ ກໍຄືເປັນແມ່ນ້ອງພອຍເອງນີ້ລະ ທີ່ບໍ່ໄຕ່ຕອງ ບໍ່ຄິດທົບທວນສາກ່ອນວ່າຊິເອົາຫຍັງລົງໄປ ກໍບໍ່ໄປໄຖ່ໄປຖາມເພິ່ນ. ຈັ່ງໃດແມ່ນ້ອງພອຍກໍກາບຂໍໂທດຂໍອະໄພຫຼາຍໆເດີພີ່ນ້ອງເອີຍ. ກໍດ້ວຍຄວາມຮູ້ເທົ່າບໍ່ເຖິງການ ແລ້ວກໍແມ່ນ້ອງພອຍກໍຂໍໂທດຂໍອະໄພຫຼາຍໆ ກໍຂໍໃຫ້ເປັນບົດຮຽນ ຕອນນີ້ກໍຂໍເປັນບົດຮຽນ ເພາະວ່າກໍບໍ່ເຄີຍມີຈັກເທື່ອດອກ ກໍບໍ່ເຄີຍວ່າ ຈັກຊິວ່າຈັ່ງໃດລະເນາະ ຄົນມັນວ່າມັນຜິດແລ້ວ ແມ່ນ້ອງພອຍກໍຂໍໂທດ ເພາະວ່າບໍ່ຈັກແນວຊິວ່າກັນ ພີ່ນ້ອງເອີຍ. ໃຈໜຶ່ງກະຫ່ວງ ໃຈໜຶ່ງກະຢ້ານມັນເກີດຂຶ້ນຫັ້ນນະ ກໍເລີຍວ່າມັນເກີດຂຶ້ນແລ້ວກໍຟ້າວເດ້ ກໍເລີຍວ່າຄິດຈັ່ງຊີ້ເທົ່ານີ້. ເລື່ອງອື່ນບໍ່ໄດ້ເບິ່ງ ບໍ່ໄດ້ເບິ່ງເດ້ວ່າຂ່າວມົ້ວຫຼືບໍ່ມົ້ວ ຂ່າວຈິງຫຼືບໍ່ຈິງ. ໄດ້ຍິນເວົ້າມາແລ້ວ ແມ່ນ້ອງພອຍກໍຟ້າວເອົາມາລົງເລີຍຈັ່ງຊີ້ນະ ພໍ່ແມ່ພີ່ນ້ອງເອີຍ. ແມ່ນ້ອງພອຍກໍຝາກຂໍໂທດຂໍອະໄພເພິ່ນຫຼາຍໆ. ໂດຍ ແມ່ນ້ອງພອຍກໍບໍ່ມີຫຍັງຫຼາຍ ກໍ ຂໍໂທດຂໍອະໄພພີ່ນ້ອງຫຼາຍໆເດີ ກໍຝາກເປັນກຳລັງອົກກຳລັງໃຈໃຫ້ແມ່ນ້ອງພອຍແດ່ ຢ່າຖິ້ມຢ່າປະກັນຄືເກົ່າເດີ. ໂດຍ ຂໍກາບຄຳວ່າສະບາຍດີເດີ ຢ່າລືມເດີພີ່ນ້ອງເອີຍ ຝາກກົດໄລກົດແຊໃຫ້ແມ່ນ້ອງພອຍແດ່ ຄັນຜູ້ໃດເບິ່ງໃນຄລິບນີ້ກໍໄດ້. ແມ່ນ້ອງພອຍບໍ່ໄດ້ມາປັ່ນມາປ່ວນບ້ານເມືອງໃຫ້ມັນວຸ່ນມັນວາຍດອກ ແຕ່ວ່າດ້ວຍຄວາມຮູ້ເທົ່າບໍ່ເຖິງການ ດ້ວຍຄວາມເປັນຫ່ວງຄົນທີ່ເປັນແມ່ຄົນຫັ້ນນະເນາະ ກໍເລີຍເປັນຫ່ວງຫັ້ນນະ ຢ້ານມັນເກີດຂຶ້ນພີ່ນ້ອງເອີຍ. ບ້ານເມືອງເຮົາມັນກໍວຸ່ນກໍວາຍຢູ່ຕອນນີ້ ແຕ່ຜູ້ໃດບາງຄົນກໍຊິວ່າ ໂອຍ ບ້ານເມືອງວຸ່ນວາຍແລ້ວ ແມ່ນ້ອງພອຍມາສ້າງກະແສບໍ່? ບໍ່ ແມ່ນ້ອງພອຍບໍ່ໄດ້ມາສ້າງກະແສ ບໍ່ໄດ້ມາຂໍອີ່ຫຍັງດັງ ແຕ່ວ່າແມ່ນ້ອງພອຍກໍມາຂໍໂທດຂໍອະໄພຫຼາຍໆ ກໍຜູ້ໃດໄດ້ເບິ່ງກໍຝາກກົດໄລກົດແຊໃຫ້ແມ່ນ້ອງພອຍແດ່ເດີ ແມ່ນ້ອງພອຍບໍ່ໄດ້ຕັ້ງໃຈພີ່ນ້ອງເອີຍ. ໂດຍ ຂໍກາບຄຳວ່າສະບາຍດີ.